ຄັບ ສະບາຍດີ ແລະ ສະຫວັດດີເດີພີ່ນ້ອງ FC ໝົດທຸກຜູ້ທຸກຄົນພີ່ນ້ອງ. ຕອນນີ້ເຮົາກໍມາໂຮງໝໍດົງເຫັນນະ ເມືອງອາດສະພັງທອງ ແຂວງສະຫວັນນະເຂດ. ນີ້ເຮົາກໍມາໂຮງໝໍ ເອົາພໍ່ເຖົ້າມາໂຮງໝໍເນາະ ເພາະວ່າພໍ່ເຖົ້າບໍ່ສະບາຍປະມານເດືອນປາຍນະ ໃຫ້ໄປໂຮງໝໍສອງສາມເທື່ອນີ້ ແຕ່ວ່າຍັງບໍ່ດີ. ຕອນນີ້ເຮົາກໍເອົາເພິ່ນມາໂຮງໝໍອີກເທື່ອໜຶ່ງ. ຢ່າລືມຝາກກົດໄລກົດແຊກ່ອນເດີພີ່ນ້ອງ ເພື່ອເປັນກຳລັງໃຈນະ. ຄັບ ສະບາຍດີ ແລະ ສະຫວັດດີເດີພີ່ນ້ອງ FC ໝົດທຸກຜູ້ທຸກຄົນພີ່ນ້ອງ. ຕອນນີ້ເຮົາກໍມາໂຮງໝໍດົງເຫັນນະ ເມືອງອາດສະພັງທອງ ແຂວງສະຫວັນນະເຂດ. ນີ້ເຮົາກໍມາໂຮງໝໍ ເອົາພໍ່ເຖົ້າມາໂຮງໝໍເນາະ ເພາະວ່າພໍ່ເຖົ້າບໍ່ສະບາຍປະມານເດືອນປາຍນະ ໃຫ້ໄປໂຮງໝໍສອງສາມເທື່ອນີ້ ແຕ່ວ່າຍັງບໍ່ດີ. ຕອນນີ້ເຮົາກໍເອົາເພິ່ນມາໂຮງໝໍອີກເທື່ອໜຶ່ງ. ຢ່າລືມຝາກກົດໄລກົດແຊກ່ອນເດີພີ່ນ້ອງ ເພື່ອເປັນກຳລັງໃຈນະ. ຊື່ ເຂົ້າເຈົ້າ ຢາກກິນແຕ່ເຂົ້າ ຢາກກິນຫຼິ້ນ ກິນຫຼິ້ນ ກິນເຂົາ. ນີ້ພໍ່ເຖົ້າເຮົາກໍມາຢູ່ໂຮງໝໍແລ້ວພີ່ນ້ອງ ມາເອົາຢູ່ໂຮງໝໍດົງເຫັນເນາະ. ຢ່າລືມຝາກກົດໄລກົດແຊຕິດຕາມເປັນນັ້ນ ເພື່ອເປັນກຳລັງໃຈໃຫ້ເດີພີ່ນ້ອງເດີ. ສຳລັບກຳລັງໃຈສະຫຼຸບ ໝົດແລ້ວ ໝົດແລ້ວ ບອກຄ່ະ ສະຫຼຸບໝົດແລ້ວ ສຽບໃສ່ຫູຕົວນັ້ນກໍໄດ້. ປ່ຽນແລ້ວນະ. ຕອນນີ້ກຳລັງມາໂຮງໝໍຄືເກົ່າພີ່ນ້ອງ. ຝາກກົດໄລກົດແຊໃຫ້ ຢ່າລືມຝາກກົດໄລກົດແຊຕາມໄປນຳ ເປັນກຳລັງໃຈພີ່ນ້ອງ. ຂໍຄອມເມັນແດ່ເດີ ເພື່ອເປັນກຳລັງໃຈໃຫ້ ບອກເຮົາແດ່. ຢ່າລືມຝາກກົດໄລກົດແຊຕິດຕາມໄປນຳເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ເນາະ. ຄອມເມັນບອກເຮົາແດ່. ຕອນນີ້ພໍ່ເຖົ້າ ອາການຂອງພໍ່ເຖົ້າເຮົາຄືວ່າເຈັບແຮງເນາະ. ເຄີຍເປັນກ່ຽວກັບປອດ ກ່ຽວກັບຕັບ ຖ້າຜູ້ໃດມີຢາໃຫ້ບອກເຮົາແດ່ເນາະ. ສະໂລມແຕ່ຄືນນີ້ຍັງບໍ່ໝົດເນາະ ສະໂລມຕົວນີ້ ໝົດຄືນແລ້ວເຊີນນີ້ ໃຊ້ເວລາປະມານ 8 7 ໂມງຕອນເຊົ້າ ຕອນແລງວານນີ້ຍັງບໍ່ໝົດຢູ່. ເພິ່ນທຳນວນເພິ່ນບໍ່ໃສ່ແຮງ.